ພາກັນມາເລາະຕະຫຼາດມືດ ລານ້ຳ ນີ້ແຖວໂຮງໝໍເລີຍເນາະ ນີ້ທາງລົງບ້ານໃຕ້ເນາະ. ອັນນີ້ບັນດາແມ່ຄ້າກຳລັງມາວາງຂາຍສິນຄ້າເນາະ ເລີ່ມທະຍອຍມາລະເນາະ. ຕາເວັນກໍບໍ່ທັນໄດ້ຂຶ້ນ ໄປຕິດຕາມເບິ່ງເນາະວ່າຊິມີອາຫານຫຍັງແດ່ເນາະ. ເປັນຕະຫຼາດເຊົ້ານີ້ຕັ້ງມາຫຼາຍປີລະ. ກິນເຂົ້າກິນນ້ຳມາແລ້ວເຮີ້ຍ ແລ້ວກະເອົາເງິນເຮີ້ຍ ພະເຮີ້ຍຈຸເພິ່ນມັນນະກະດີ ວ່າຫັ້ນມັນຢູ່ນຳກັນເດ້ກັບໂພນາງຕູ້ນັ້ນ ລູກເຂີຍນະຜູ້ຊາຍນັ້ນ ຈັ່ງວ່າ. ກັນຕະຫຼາດ ເອົາເມືອພ້ອມກັນຕະຫຼາດ ເອົາ ກັນຈະເນາະ ເອົາໄປເຮືອນບາລາຫັ້ນແຫຼະ ໄປເຮືອນບາລາຫັ້ນແຫຼະ. ພີ່ນ້ອງ ພີ່ນ້ອງມາດອງອັນນີ້ເນາະ ມາດອງແລ້ວມາເລາະຕະຫຼາດ ຍ້ອນອະດີດ ອະດີດແຕ່ກີ້ແລ້ວມັນມາຕະຫຼາດ ຕະຫຼາດເດິກ ເປັນຕະຫຼາດເດິກ ຍັງບໍ່ແຈ້ງປານນີ້. ຖາມເພິ່ນຜູ້ຂາຍກະປິກ ຕະເວັນຂຶ້ນແລ້ວກະເຊົາເລີຍ ເມີແຊວໆອີກ ໂອ້ຍ ເຊົາເລີຍ ໃຜບໍ່ໄດ້ຂາຍກະ ໂຈກກໍມາແຕ່ວານນີ້ ໃຜບໍ່ໄດ້ຂາຍກະຮອກເບີແລ້ວໄດ໋. ໄປເຊັນ ນ້ຳບໍ່ຖ້ວມກັນພຸ້ນແລ້ວ ບ້ານແວງພຸ້ນແຫຼະ. ນັ່ງບໍ່ໄດ້ນີ້ ເອົາບໍ່ ຕັ້ງໃຫຍ່ ເອົາຕັ້ງໃໝ່ ເດ້ບໍ່ ນັ່ງ ຕັ້ງສູງເປ້ເດີ ຕັ້ງນະເປ້ເດີ. ຕັ້ງມັນກໍບໍ່ໄດ້ຫັນໃສ່ລາວແຫຼະ ນັ່ງພຸ້ນ ຫັນ ໝົດຄູ່ມື້ບໍ່? ໝົດຄູ່ມື້ ໝົດຄູ່ມື້ເນາະ ມື້ກໍບໍ່ພໍ ເປັນລາຍຮັບປົກກະຕິໄດ໋ ລາຍຮັບຄູ່ມື້ ຄູ່ມື້. ປາມັນບໍ່ໄດ້ຍິນປະ ເຫັນຫຼາຍ. ມາເດີແມ່ ເປ້ຮ້ອນຢູ່ ມາ ມາ ມາ. ເອົາກາເຟມາເດີແຕ່ເຊົ້າ ມາ ມາ. ນີ້ລູກເຂີຍລຸງໃຫຍ່ເຮົານີ້ແຫຼະເນາະ ລົດສີຂາວນີ້ແມ່ນລົດເພິ່ນ ແລະຮ້ານນັ້ນ ຮ້ານເພິ່ນນະ ຫາກໍເປີດຢູ່ຫັ້ນເນາະ. ມາຂາຍຄູ່ມື້ ນີ້ເຈ້ໃຫຍ່ແລ້ວອັນນັ້ນນະ ເຈ້ໃຫຍ່ໃຈດີ ເຈ້ແດງ ເຈ້ແດງບຸນສຸກເນາະ ນາງວຽງພັນບຸນສຸກ. ໄດ້ເຂົ້າກອກອີກເດ້ ແນມມານະກອກເນາະ. ໄປທົ່ວໂລກເດ້ເດີ. ເອົາ ບັນຍາກາດຕາເວັນກຳລັງມາເນາະ ໂພ້ນ ຮ້ານເຖົ້າແກ່ສົມພອນນີ້ ຈັກຊິໄວ້ໃສລະເງິນນະ ມີໝ່ອງໄວ້ລະດຽວນີ້ນະ ຮະ ຊອກໝ່ອງໄວ້ຢູ່ນີ້ນະ ໂພດອີ່ຫຼີ ຮະ ໄວ້ນຳບັກແກ້ວກັບບັກເບຍ ຮະ ນີ້ ມາຄູ່ມື້ພວກເພິ່ນນີ້ເນາະ. ຕົ້ນສວຍແລ້ວມັນໄປຂາຍຢູ່ຕະຫຼາດໃຫຍ່ພຸ້ນບາດນີ້ນະ ແຮ່ງຮ້ານໃຫຍ່ກວ່ານີ້ອີກນະ. ອັນນີ້ອາຫານທະເລເນາະ ມາແຕ່ພຸ້ນລະ ປາກຊ່ອງພຸ້ນລະເນາະ. ສົ່ງເຖິງທີ່ເພິ່ນວ່າ ສົດເນາະ ສົດ. ກຽມໂລດເຂົ້າດາວນີ້ເນາະ ສັ່ງຫຼາຍໆໂລດເພິ່ນວ່າ ມີອໍເດີ ມາສົ່ງໃຫ້ເຖິງທີ່ ເດິກດື່ນປານໃດກໍສົ່ງໄດ້ເພິ່ນວ່າ. ດົນ ບໍ່ເຫັນດົນແລ້ວ ເອື້ອຍໄມ້ນີ້ນະ. ລົງມາຂາຍ ເປັນໄວແທ້ເອີຍ. ຂາຍຫຍັງເອື້ອຍໄມ້? ຂາຍໝາກສາລີ. ນີ້ຂາຍນີ້ແຫຼະ. ໂອ້ ຂາຍສາລີ ມັດເທົ່າໃດນະ? ກ່ອງເທົ່າໃດ? ກ່ອງ 5000. ເອົາ ເອົາເຮີ້ແດ່. ຊື້ຊ່ອຍແດ່. ເອົາຈັກສາມສີ່ກ່ອງໂລດ ເອົາມາໂລດ. ເອົາ 20000 ໄປ 20000 ເດີ ສີ່ກ່ອງ ໄປຢາຍ ຢາຍຄົນກິນ. ສະບາຍດີ. ປະກອບມິວສິກເພງໄດ້ນີ້ໄດ໋ ມານຳ. ນີ້ໝາກຖົ່ວເນາະ ຈາກສວນ ສົດໆເລີຍ ເພິ່ນວ່າ ປິດມາມື້ຄືນນີ້. ນີ້ແມ່ນໝາກໂມເນາະ ໝາກໂມລະຫານ້ຳເດີ ເດີ. ກິນແລ້ວມີພະລັງ. ໜ່ວຍເທົ່າໃດໝາກໂມນີ້? ຕົວໃຫຍ່ 5000. ໂອ້ ໜ່ວຍໃຫຍ່ເນາະ ເອົາໃຫ້ແດ່ສອງໜ່ວຍ ໃສ່ຖົງໃຫ້ສອງໜ່ວຍເດີ ເອົາໜ່ວຍໃຫຍ່ເດີ ສອງໜ່ວຍ 10000 ເນາະ. ໂອເຄ ໃສ່ຖົງໃຫ້ເລີຍໂລດ. ຈື່ບໍ່ນີ້ນະ? ນີ້ກອງໜ້າເຮົາເດ້ນີ້ນະ ກອງໜ້າເຮົາຍິງປະຕູຕະຫຼອດ ແຕ່ວ່າບໍ່ໃສ່ເກີບເນາະ ບໍ່ໃສ່ເກີບ. ລຸ້ນນັ້ນຮູ້ດີເນາະ ຕາກິເນາະນີ້ເນາະ ຕາກິເດີ ເດີ ແກ່ເດີນບານນະເນາະ. ໃຜເຫັນກະຈື່ໜ້າຈຳຕາໄວ້ເນາະ ເພິ່ນມາ ກວດກາຄວາມເປັນລະບຽບຮຽບຮ້ອຍຢູ່ຕະຫຼາດເນາະ ເປັນ ປກສ ເດ້ເນາະ. ຕະຫຼາດໂລດ. ເອົາໂລດ ເອົາໂລດ ບໍ່ເປັນຫຍັງ ທຳມະຊາດໂລດ. ຖືວ່າຕະຫຼາດມີການພັດທະນາເນາະ ລົ້ນຕະຫຼາດທາງໃນ ໄດ້ອອກມາຂາຍຢູ່ນອກນຳບັດນີ້. ອິນທິສອນ ອັນນີ້ນະ ຈັນທະສອນ ຈັນທະສອນ ແມ່ນ ກ້ອນແກ້ວມະນີ ຈ້າ ເກີດປີດຽວກັນນີ້ນະ ແມ່ນ ນະ ເກີດປີດຽວກັນເດີ. ນາງຕູ້ຊື່ລາວນະ ນາງມຸດລະແມ່ນເອື້ອຍລາວ ແມ່ນ ໆ ນາງມຸດລະເກີດປີ 1971 ນາງຕູ້ລະ 72 ພ້ອມດຽວກັນກັບຂ້ອຍນີ້. ຂາຍດັງໃຫ້ເຂົາເຈົ້າຍອມເພາະຍອມ ຂາຍອີ່ຫຍັງລະ? ຮະ? ຂາຍອີ່ຫຍັງ? ຂາຍໝາກກອກ. ເອີ ຂາຍໝາກກອກອີກແລ້ວ ຂາຍໝາກກອກ. ໂອ້ ຂາຍດັງໃຫ້ເຂົາເຈົ້າຍອມຂາຍຍອມຫຍັງ ຂາຍໝາກໄມ້ເປັນຕາຢ້ານແທ້ ໝາກກອກ. ອ້າວ ໝາກກອກເປັນຕາຢ້ານ ເຂົາເຈົ້າສຳລັບບັກໂນບໍ່ຮູ້ ຄັນເຂົາຍອມໝາກກອກລະຢ້ານລະໄດ໋ຄົນນະ. ນີ້ແມ່ນໂຕຕະຫຼາດເນາະ ລົ້ນອອກມາທາງນອກເນາະ ເບື້ອງນອກຂອງຕະຫຼາດ. ຈັກໜ່ອຍຊິພາເຂົ້າໄປເບິ່ງທາງໃນຕະຫຼາດ ມັນຈະມີຄວາມຄືເກົ່າບໍ່ ຫຼືວ່າແນວໃດເນາະ ຕິດຕາມເບິ່ງ. ເຮັດໄດ້ ເຮັດໄດ້ກໍບໍ່ໄດ້ ນີ້ລູກນີ້ບໍ່ໄດ້. ລານ້ຳເຮົາເດີນີ້ເດີ. ສີ່ແຍກໂຮງໝໍນີ້ເນາະ ມາຫາຕະຫຼາດ ຕະຫຼາດເຊົ້າ. ເອົາ ນາງເອກມິວສິກນີ້ມານັ່ງກິນເຂົ້າປຽກຕອນເຊົ້ານີ້ ກິນເຂົ້າປຽກຮ້ອນໆ ເພິ່ນວ່າ ພົບໝູ່ຄູ່ຫຼາຍຄົນ ນີ້ ໃຜກໍມາທັກທາຍເພິ່ນເນາະ ມີຄວາມສຸກມາຢາມນີ້ ມີແຕ່ໝູ່ມີແຕ່ເຊວມາຫາບັດນີ້. ເອົ້າ ມີແຕ່ເຊວມາຫາບັດນີ້. ຫາຍໄປໃສເຂົາວ່າ ຫາຢູ່ປາກຊ່ອງກໍບໍ່ເຫັນ ໄປຫາຢູ່ວຽງພຸ້ນລະ. ຂາຍ ຂາຍໜ້ອຍ ເອົາມາເບິ່ງກັນເອີຍນ້ອງ. ວິຖີຊີວິດປະຊາຊົນບ້ານລານ້ຳ ພາຍຫຼັງນ້ຳຖ້ວມເນາະ ກັບຄືນສູ່ສະພາບເດີມ ທຸກຢ່າງຖືວ່າກັບຄືນສູ່ສະພາບເດີມເນາະ. ປະຊາຊົນກໍມີຄວາມສຸກເນາະ ມາຂາຍເຄື່ອງ ຂາຍຜັກຂາຍຫຍ້າ ປອດສານເຄມີ ປອດສານພິດ ເພິ່ນວ່າເນາະ. ອັນນີ້ທາງໃນຕະຫຼາດເນາະ ຄົນບໍ່ຄ່ອຍນັ່ງປານໃດ ຈັ່ງນັ່ງທາງນອກ ມັນໄດ້ຂາຍດີທາງນອກເນາະ. ນີ້ຢູ່ໃນຕະຫຼາດ ນະ ນີ້ໝາກສາລີເນາະ ມາແຕ່ສອງຄອນສິງທາ. ຂາຍຜັກສົດເນາະ ຜັກສົດ ຂາຍຜັກສົດ ປູກເອງບໍ່ນີ້ຜັກນີ້? ປູກເອງເນາະ. ອໍ ທຳມະຊາດເນາະ ໃສ່ຂີ້ງົວ ຂີ້ເປັດ ຂີ້ໄກ່ ບໍ່ໄດ້ໃສ່ຝຸ່ນ ບໍ່ມີສານເຄມີປົນເປື້ອນ ສະອາດ ທຳມະຊາດ ອໍແກນິກເນາະ ໄບໂອອໍແກນິກ. ໂອເຄ. ຂາຍຫຍັງແມ່ເຖົ້າ? ຂາຍມະຂາມແປບ. ອໍ ຂາຍໝົດແລ້ວເນາະ ເຫຼືອສອງຖົງເນາະ ເຫຼືອຖົງໜຶ່ງກັບສອງກ່ອງ ຂາຍດີ. ຂາຍມະຂາມຫວານ ຖົງເທົ່າໃດມະຂາມຫວານນີ້? 5,000 ຖົງ 5,000 ເນາະ. ຂາມຫວານຈາກຕົ້ນເລີຍ. ຂາຍເປັດຂາຍໄກ່ ຂາຍໝົກຂາຍຫໍ່. ເອື້ອຍແພ້ວບໍ່ນີ້ນະ? ແມ່ນ. ເອື້ອຍແພ້ວ ຈື່ຂ້ອຍບໍ່? ຈື່. ວິລະສິດເດີ. ມາດອງມາລະ. ແລ້ວພາກັນມາເລາະຕະຫຼາດແຕ່ເດິກໆ ເພິ່ນມາແຕ່ມືດ. ວ່າແລ້ວຕະຫຼາດບ້ານເຮົາມັນ ອາຈານໂລ ວ່າຍ ໄດ້ໄໝ ອາຈານໂລ. ອັນນີ້ເພິ່ນຂາຍອາຫານວ່າງເດີນີ້ເດີ ບໍ່ມີຫຍັງ ມີແຕ່ຈານເປົ່າ ອາຫານວ່າງ. ອັນນີ້ທາງລົງໄປທາງບ້ານທ່າຄຳລຽນເນາະ ບ້ານລະຫານ້ຳໃຕ້ ຫຼືວ່າທ່າຄຳລຽນ. ອັນນີ້ກົກຂາມໃຫຍ່ເນາະ ທາງຂຶ້ນບ້ານເໜືອພຸ້ນເດີ. ບັນດາລູກຄ້າກຳລັງມາ ແມ່ຄ້າມາແລ້ວ. ແນ່ໆ ໃຜນີ້ນະ? ສະບາຍດີ. ເຈົ້າ ສະບາຍ ນີ້ໆໆ ເປັນຈັ່ງໃດ ບໍ່ໄປຢາມລູກຊາຍບໍ່? ຮະ ຢູ່ວຽງຈັນນະ. ນີ້ ທ້າວຄຸນສົມບັດ ຄົມພາມີຫັ້ນ ເຫັນກັນຢູ່ເດີ. ຢາມແຕ່ລະຊາ ສະບາຍດີ ໄປຢາມແດ່. ເພິ່ນເອັດໄຟຟ້າ ຮະ ຊອກຕະຫຼອດບໍ? ອາຍຸແກ່ເນາະ. ນາງດອນເດ້ເນາະ ດອນໃຫຍ່ຫຼືດອນນ້ອຍອັນນີ້ນະ? ດອນນ້ອຍເນາະ. ພໍ່ເຈົ້າເປັນຈັ່ງໃດ? ແຂງແຮງບໍ່? ແຂງແຮງເນາະ ສີບຸນເຮີງ ລາຊະຊານ ໝູ່ດຽວກັນເດີ. ໂອ້ ກິນດອງ ເອົາແຕ່ບ້ານໃດ? ເອົາແຕ່ບ້ານໃດ? ສາຍໂພນະ ເອົາແຕ່ບ້ານໃດ? ບ້ານໃຕ້ຄືກັນບໍ່? ໂອ້ ມາດອງຜູ້ນີ້ເນາະ ມາດອງຫຼານເພິ່ນວ່າ ບໍ່ຮູ້ໄດ້ວ່າຜູ້ໃດເອົາ. ອັນນີ້ແມ່ນເອເລເຟັນອັນນີ້ນະ ຊື່ລາວນະ ນາງຊ້າງອັນນີ້ນະ ນາງຊ້າງນີ້. ເອເລບກໍເຂົ້າແມ່ ເອເລບກໍໄປຖ່າຍນຳກັນແມ່. ຢູ່ດີມີແຮງທຸກຄົນ ດົນໆພໍ້ກັນໃນຮອບ 30 ປີ. ບໍ່ເຫັນກອງເລີຍ. ເຈົ້າເຫັນບໍ່? ພົບປະພີ່ນ້ອງເພິ່ນໝົດບ້ານນີ້ແຫຼະເນາະ. ຍ່າງກະດຸກກະເດີງ ກະດຸກກະເດີງແລ້ວປີນີ້ນະ. ໂລກນີ້ມີແຕ່ຂຸມແລ້ວບາດນີ້. ເຂົາເອົາໄປເທື່ອລະໜ້ອຍລະໜ້ອຍ. ໂອ້ຍ ບໍ່ຈື່ບໍ່ນີ້ນະ? ນີ້ ບໍ່ຈື່ບໍ່ນີ້? ເພິ່ນບໍ່ຈື່ເດ້ຫັ້ນນະ. ບໍ່ຢາກຈື່ ມອກກີ້ ມອກກີ້ເດ້. ກີ້ກະມາ. ບັດພໍເປັນໝູ່ແລ້ວ ເພັກເຂົາຕາຍແລ້ວ ໝູ່ແລ້ວບໍ່ຂໍຕໍ່ອີກ ເຊີຍເລີຍແລ້ວ. ເຮືອນເດືອນບານເດ້ໂປ້ຍ ເຮືອນເດືອນບານເດ້. ໂອ້ຍ ຕາຍ ບໍ່ຈື່. ຜູ້ກອງເລີງ ເພິ່ນບໍ່ຈື່ ເພິ່ນຍ່າງເຊີຍຢູ່. ຢ່າວ່າຂີ້ຄຸຍເດ້ ເພິ່ນບໍ່ຈື່ເດ້ຫັ້ນນະ. ຂ້ອຍກໍຍັງບໍ່ຢາກຈື່. ນີ້ ເອົາ ແຂງແຮງ. ມາໝົດແລ້ວ ມາກິນດອງເປັນບາລາ. ທີ່ແມ່ໂທມາ ມານານໂທມາລະຫາ ເຫັນຜູ້ໄທສາວນາງສອງຄົນ ສະຫວັນແດນໃຕ້ ຕັ້ງໄປເຖິງຈຳພໍ ຫາກໄປປາກເຊນະຄອນ ກັບການເດີນທາງສາວທອງກຸຫຼາ ຕາມີນ້ຳໂທດ ອົດຄືຄັນໄດ້ ເຫຼືອເກີດມາແລ້ວອາຍຸໃຫຍ່ ເກີດຈາກໄຟໄໝ້ປ່າບົນດອຍ ເລີແທ້ການແກ່ ເລີເກີດປາກບ້ານແຕ່ທອງ ປີນີ້ຢູ່ບໍ່ໄທເກີດທອງ ບໍ່ເຄີຍຜ່ານຂໍ ມາເຫັນ ຫຼືວ່າເປັນກຳເວນຂອງເຮົາຕ່າງຄົນ ຂ້າຂໍພີ່ນ້ອງ ນີ້ ຕົວນີ້ຕິ ໃກ້ແລ້ວນະ ນີ້ ນີ້ນະ ເຮືອນມັນເຈ້ ເຈ້ນີ້ແຫຼະນະ ເຮືອນມັນນະ ນີ້ເຈ້ຫຼັງທີສອງຫັ້ນຕິແຫຼະ ໄປໂລດ ນີ້ນະ ສອງຫຼັງນັ້ນແຫຼະ ເຮືອນພໍ່ຕາໜູການເກົ່ານະ ຫຼັງສູງ ມື້ຫຼັງຊົນນີ້ແຫຼະ ຫຼັງນີ້ແຫຼະ. ເອົາ ບໍ່ໄປແວ່ເອົາສິ້ນກ່ອນບໍ່? ນີ້ເສັ້ນທາງລານ້ຳເດີ. ໂອ້ຍ ສິ້ນກໍຢູ່ເຮືອນຕາບ່າວຫຼ້າພຸ້ນ ຢູ່ນຳແມ່ນາຍຊານພຸ້ນ ເຂົາເຈົ້າກໍຊິອອກໄປພຸ້ນຕະວະ. ຫຼັງຈາກອອກຈາກຕະຫຼາດ ກໍຊິອອກໄປໃສ່ກັນພຸ້ນແຫຼະ ກົກສັງພຸ້ນແຫຼະນີ້ເນາະ ສີ່ແຍກກົກສັງພຸ້ນແຫຼະ ກາຍມາແຖວເຮືອນນັ້ນນະ ທ່ານໃນຄູໄທເນາະ ແຖວນີ້ ທາງກະ ທາງປູຢາງກະປູຢາງໝົດນັ້ນແຫຼະເນາະ ກະເກືອບໝົດ ນ້ຳຖ້ວມໝົດແລ້ວນີ້ເນາະ ກະຊິໄດ້ປົວແປງໃໝ່ ປະຊາຊົນ ຜູ້ ອ້າວ ມີບໍ່ຮູ້ຈັກ ມາຢູ່ພີ້ຫວາ ທຳໄມ ກໍລົງມາ ພູດໄທໄດ້ເລີຍ ຊິໄປທາງນັ້ນ ຮະ ໄດ້ຍິນເນາະ ໝໍນັ້ນເວົ້ານະ ເພາະວ່າໄປດອງໃຜໄປເຫັນ ເລື່ອງເວລາ ເປັນໄດ້ແມ່ນາ ສະບາຍດີຢູ່ບໍ່? ແມ່ມັນກໍມາບໍ່? ຮະ? ແມ່ກໍມາບໍ່? ບໍ່. ໄດ້ລູກແລ້ວບໍ່? ແມ່ມາຢາມ ກໍໄດ້ 6 ເດືອນປາຍ. ບາງໜຶ່ງນີ້ ເຮືອນພໍ່ຕາສ້າງ ເຮືອນພໍ່ຕາເສີມ ສຸລິນພູມີບໍ່? ໂຊກດີ ໂຊກດີ. ລົດເຂົ້າມາ ແມ່ນບໍ່ ຫຼືເຮືອນພໍ່ຕາແສງເຮົາ? ເຮືອນພໍ່ຕາສ້າງ ຮະ? ເຮືອນພໍ່ຕາສ້າງ ແມ່ນຫວາ? ເຮືອນພໍ່ຕາສ້າງນີ້ ໃນເຮືອນໃໝ່ ຂ້ອຍວ່າເຮືອນພໍ່ຕາແສງເຮົາເດີ ຂ້ອຍເບິ່ງ ບໍ່ນີ້ ຂ້ອຍວ່າເຮືອນພໍ່ຕາແສງເຮົາເມື່ອກີ້ນີ້ນະ ເຮືອນພໍ່ຕາແສງເຮົາຫຼັງ ຮະ? ນີ້ເຮືອນໝໍກີ້ ນີ້ ນີ້ ຈື່ລາວເດ້ ລາວໃສ່ໝວກວອມ ລາວກໍເຮັດແນມໆຢູ່ຕະວິດ ບໍ່ແມ່ນວ່າຂີ້ຄຸຍເດ້ ບໍ່ຈື່ອີ່ຫຼີ. ນີ້ມາຮອດກົກສັງເລີຍເນາະ ສີ່ແຍກກົກສັງລະ ຄັນລ້ຽວຂວາກໍແມ່ນໄປເຊ ເຮືອນລຸງກວາງເນາະ ຄັນໄປຊ້າຍກໍໄປເຮືອນເຮົາພຸ້ນແຫຼະ ທາງເກົ່າລະ ອັນນີ້ອອກທາງເສັ້ນທົ່ງເລີຍ ໄປເອົາຂະໜົມໃຫ້ແມ່ນາຍໃຫ້ມັນແລ້ວ ຊິໄດ້ພໍ້ກັນຢູ່ພຸ້ນລະເນາະ ບໍ່ທັນໄດ້ໄປແວ່ຫາດອກ ລຸງກໍເລີຍຍາດເວລາກ່ອນ. ນີ້ຄຸ້ມບ້ານເຊແລ້ວນີ້ເນາະ ຕະກີ້ແຖວນີ້ເປັນທາງຄວາຍຍ່າງເນາະ ເປັນທາງຂີ້ຕົມ ລົດໄປບໍ່ໄດ້. ບໍ່ໄດ້ໄປວັດບໍ່ພຸ້ນ ພຸ້ນນ້ຳຖ້ວມຮອດພຸ້ນ ນ້ຳຖ້ວມນີ້ຖືວ່າລິບຫຼັງຄາແລ້ວ ແຖວນີ້ເກືອບລິບພຸ້ນແຫຼະເນາະ. ເວົ້າວ່າເຮີໄປວັດ ໄປເອົານັ້ນ ໄປທາດນະ ບໍ່ໄດ້ໄປເລີຍ. ທາດວັດປ່າບໍ່? ທາດແມ່ນາຍນະ. ໂອ້ຍ ຄືວ່າອອກເສັ້ນນີ້ ຄືບໍ່ໄປເສັ້ນນັ້ນ. ນີ້ລະຫານ້ຳເດີພີ່ນ້ອງເດີ ໄປອັນນັ້ນໜີຈາກບ້ານຈາກເມືອງດົນກະເບິ່ງເອົາເນາະ ບ້ານເຮົາພັດທະນາຫຼາຍ ຍັງມີຄວາມອົບອຸ່ນ ກັບມາແລ້ວກະມີຄວາມຮູ້ສຶກວ່າອົບອຸ່ນເນາະພີ່ນ້ອງ ຮູ້ຈັກກັນໝົດບ້ານ ເປັນອັນໜຶ່ງອັນດຽວກັນເນາະ ຄວາມສາມັກຄີ ມູນເຊື້ອ ເສື້ອດຳຍ້ອມຄາມ ໄປວັດກ່ອນກໍໄດ້ ລ້ຽວຊ້າຍໄປໂລດ. ໄປໄດ້ ບໍ່ໄປບໍ່ໄດ້ເດ້ ແຈກແລ້ວກໍໄປ ມາເຮືອນປ້າເພັງ ອັນນີ້ນະ ປ້າເພັງເຕັງຕ້ອງແລ້ວນີ້ ຢູ່ນີ້ເນາະ ພີ່ນ້ອງມາເຕົ້າໂຮມກັນຢູ່ນີ້ເດີມື້ນີ້ ພົບປະກັນຢູ່ນີ້ເນາະ ພົບບ່ອນດຽວນີ້ລະ. ນີ້ມານົບ ຫຼືບັກກາ ເອົາ ຍາຄູຕ່ອນມາໃສ່ບາດ ເພິ່ນກໍພຸ້ນແຫຼະ ຍ່າງມາແຕ່ວັດປ່າພຸ້ນແຫຼະເນາະ ວັດອັນນ່າ ຫີນສິລາອຳພາວັນ ມາບິນທະບາດເນາະ ຢູ່ບ້ານລະຫານ້ຳເນາະ ມີອອກຕົນຍາດໂຍມມາລໍໃສ່ບາດເນາະ ຍາຄູຕ່ອນເດີນີ້ເດີ ຍາຄູຕ່ອນ ຍາຄູຕ່ອນ ຕັກບາດ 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 ເອົາຍາຄູອັນໃສ່ບາດບໍ່ວ່າ ໄດ້ໂລດ ບາດນະ ຢາກໃຫ້ເຂົ້າກໍ ຖ້າກໍມາຮອດຄືນນີ້ ເດີນມາລາ ມາດອງມາລາ ມາຜູ້ດຽວ ມາແຕ່ເຊົ້າ. ທຳໂມ ຈະອາຍັງ ນິຕາສິໂຕ ເປຕານາ ປູຊາ ຈັກກະຕາ ອຸດາລາ ພະລັນຈະ ພິກຂຸນະມະນຸປັດຕິນັງ ສຸນີ ປຸນນັງ ປະສຸຕັງ ອານາປາຕັນຕິ ເອົາ ສາທຸ ສຳເລັດເສັດສິ້ນເນາະ.